ກະຍັງວ່າເນາະພີ່ນ້ອງເນາະ, ກ່ອນຊິໄດ້ກິນເຂົ້າ ມັນຕ້ອງຜ່ານຫຼາຍກະບວນການ, ຕັ້ງແຕ່ການຂຸດໄຖຫວ່ານເມັດພັນລົງຝັງໄວ້ ແລ້ວຫຼົກມາຈ້ຳປັກລຳປູກໃສ່ຊາມ ຊິໄດ້ໜຶ້ງໃສ່ແອບໄວ້ ເຫື່ອໄຫຼໄຄຂາວເບິ່ງບໍ່ເປັນ. ນີ້ກະຄືພາບບັນຍາກາດລວມໆ ໃນທົ່ງໄຮ່ທົ່ງນາຂອງບ່າວນ້ອຍວັນນາ. ບັນຍາກາດກະຊິປະມານນີ້ ໃນການດຳນາແລ້ວ ກະຊິໃຫ້ທາງພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມກັນ ໃນຊ່ວງໄລຍະການປັກລຳແລ້ວ ກະຊິປະມານນີ້ລະ. ອີກປະມານ 2 ທິດ 3 ທິດ ເຂົ້າກະຄືຊິຂຽວງາມ. ອັນນີ້ກະຄືລູກຊາຍ ເພິ່ນກຳລັງຢູ່ກັບໄຖ ເພິ່ນບໍ່ເຄີຍເຫັນໄຖຈັກເທື່ອ. ວ່າພາບບັນຍາກາດລວມໆໃນທົ່ງໄຮ່ທົ່ງນາ. ວິຖີຊີວິດຂອງຊາວໄຮ່ຊາວນາ ຫຼັງສູ່ຟ້າໜ້າສູ່ດິນ ກົ້ມໆເງີຍໆ. ໃນຊ່ວງຕອນເຊົ້າມື້ຕໍ່ມາກະມີຝົນຕົກ ເຮັດໃຫ້ສະພາບອາກາດຊຸ່ມເຢັນ ແລະ ທ້ອງຟ້າປົກໄປດ້ວຍເມກໝອກ ເຮັດໃຫ້ສະພາບເຢັນສະບາຍຂອງຊາວໄຮ່ຊາວນາ ທີ່ທຸກຄົນປາດຖະໜາ.